ເອມຫາກໍເຄີຍເຫັນຊາລາເປົາມີຮອດໄສ້ຊັອກໂກແລັດ ກໍຮ້ານນີ້ແຫຼະ ເພາະວ່າທີ່ເຮົາຮູ້ຈັກມາແມ່ນເຮົາຮູ້ແຕ່ຊາລາເປົາເປັນໄສ້ໃບເຕີຍ ແລ້ວກໍເປັນເຜືອກ ແລ້ວກໍຊີ້ນໝູແບບນີ້ນະ. ແຕ່ວ່າພໍມາເຫັນຮ້ານນີ້ຫັ້ນ ເພິ່ນມີຫຼາຍໄສ້ຫຼາຍອັນຫຼາຍແນວແຮງອະດີໃດ໋. ຂຶ້ນຊື່ວ່າຊາລາເປົາໃນສະຫວັນນະເຂດເຮົາ ຮ້ານນີ້ກໍເປັນອີກໜຶ່ງຮ້ານທີ່ຢາກໃຫ້ທຸກຄົນມາລອງຊິມ ເອີ້ນໄດ້ວ່າເປັນຮ້ານໜຶ່ງໃນຕຳນານກໍແລ້ວກັນ ເພາະວ່າເຮົາເຫັນຮ້ານນີ້ມາແຕ່ເຫິງນານແລ້ວ. ຊາລາເປົາເພິ່ນກໍມີຕັ້ງຫຼາຍອັນຫຼາຍແນວ ຖ້າເຮົາຈື່ບໍ່ຜິດ ເຮົາເຄີຍມາກິນຢູ່ ແຕ່ວ່າຫຼາຍປີມາແລ້ວ. ອີກຢ່າງຕອນນັ້ນທີ່ເຮົາມາຊື້ນະ ເຮົາບໍ່ຄ່ອຍໄດ້ສັງເກດວ່າເພິ່ນມີໄສ້ຫຍັງແດ່ ເຮົາກໍຊິໂຟກັສໄປໃນສິ່ງທີ່ເຮົາມັກ ຄືຢ່າງເຊັ່ນພວກໃບເຕີຍ ແລ້ວກໍເປັນເຜືອກແບບນີ້. ພໍມື້ນີ້ເຮົາແວະມາຊື້ທຸກຄົນ ເຮົາກໍໄດ້ຂໍຖ່າຍວິດີໂອເພິ່ນໄປຫັ້ນ ໂອ້ໂຫ ມີຫຼາຍໄສ້ຫຼາຍອັນຫຼາຍແນວແຮງ. ແຕ່ວ່າໄສ້ຊັອກໂກແລັດເຮົາກໍບໍ່ເຄີຍກິນເດ້ ເພາະວ່າເປັນຄົນບໍ່ຄ່ອຍມັກກິນຊັອກໂກແລັດ ເຮົາຈະມັກກິນໃບເຕີຍແລ້ວກໍເຜືອກປະມານນີ້. ເບິ່ງແຕ່ໄສ້ທາງໃນເພິ່ນທຸກຄົນ ໄສ້ເນັ້ນໆເລີຍ. ມື້ນີ້ເຮົາກໍໄປຊື້ຮ້ານນັ້ນໂດຍບັງເອີນທຸກຄົນ ເພາະວ່າຫຼັງຈາກເລີກວຽກເຮົາມີເອົາເຄື່ອງຢູ່ແຖວນັ້ນ ເຮົາກໍເລີຍແວະໄປ. ພໍຂີ່ລົດກາຍຮ້ານເພິ່ນຍັງເປີດຢູ່ ເຮົາກໍເລີຍໄປແວະຊື້. ຫຼັງຈາກໄດ້ຊາລາເປົາແລ້ວ ເຮົາກໍຕົງມາທີ່ສູນພາສາຫວຽດເລີຍ ເພາະວ່າເຮົາມີຮຽນຕອນ 5 ໂມງ. ພໍມາຮອດເວລາພັກເບຣກ ເຮົາກໍຊິຊວນນ້ອງສາວນົກມາຊິມ ເພິ່ນກໍຈະເລືອກຊິມເປັນໄສ້ເຜືອກທຸກຄົນ. ໄສ້ເຜືອກກໍມີແຕ່ໄສ້ເນັ້ນໆ ເປັນຕາແຊບຕາແຊບ. ແມ່ນໃຜເຄີຍມາກິນແດ່ທຸກຄົນ ຊາລາເປົາຮ້ານນີ້ນະ ຄອມເມັນບອກກັນແດ່ເດີວ່າລົດຊາດເປັນແນວໃດ. ສຳລັບເຮົາແມ່ນເຕັມ 10 ໃຫ້ 10 ເລີຍ ໂດຍສະເພາະໄສ້ໃບເຕີຍນະ ຫຼືວ່າເປັນເພາະວ່າເຮົາມັກລົດຊາດນີ້ບໍ ເຮົາກໍເລີຍຄິດວ່າມັນແຊບບໍ ຫຼືວ່າແນວໃດ. ແຕ່ຄວາມຈິງແລ້ວຊາລາເປົາຮ້ານນີ້ມັນກໍແຊບແທ້ເດ້ ແຊບໃນຕຳນານເລີຍ. ມາທີນີ້ມາຮອດສາວເອມຊິມ ທຸກຄົນຈະເລືອກເປັນໄສ້ໃບເຕີຍໄປເລີຍຈ້າ. ເບິ່ງແຕ່ສີສັນທຸກຄົນ ສີຂຽວເປັນຕາແຊບຕາແຊບ ແບບໄດ້ກິ່ນຫອມຂອງໃບເຕີຍອອກມາເລີຍ. ຕອນນີ້ພາກສຽງໄປແລ້ວກໍຫິວໄປ. ເວລາເຮົາກັດເຂົ້າໄປແລ້ວທຸກຄົນ ມັນຈະເປັນນຸ້ມໆ ລະມຸນລະໄມໃນປາກແຮງ. ຖ້າຈະໃຫ້ແຊບກິນຕອນຮ້ອນໆ ຕອນເອົາອອກມາຈາກເຕົາໃໝ່ໆຫັ້ນ ແຂງຊິຄັກແຂງຊິດີກວ່ານີ້ທຸກຄົນ. ເວລາເອມກິນອີ່ຫຍັງທີ່ວ່າມັນເປັນຕາແຊບຫັ້ນນະທຸກຄົນ ຈະແນມຊ້າຍແລ້ວກໍແນມຂວາ ເລິກຕາໄປແລ້ວກໍເລິກຕາມາ. FC ບາງຄົນກໍເວົ້າວ່າ ສາວເອມກິນຫຍັງກໍຈັ່ງມັນເປັນຕາແຊບຕາມັນວ່າຊັ້ນ. ອັນນີ້ເຮົາບໍ່ແນ່ໃຈວ່າເຂົາເອີ້ນອີ່ຫຍັງທຸກຄົນ ເຮົາເຄີຍກິນ ແຕ່ວ່າເຮົາບໍ່ຮູ້ຊື່ເດີ. ທາງໃນເພິ່ນຈະມີສ່ວນປະສົມປະສານ ມີຊີ້ນໝູກັບເຫັດຫູໜູອີ່ຫຍັງນີ້ແຫຼະ ເຮົາບໍ່ຮູ້ວ່າຊິເອີ້ນວ່າອີ່ຫຍັງ. ແຕ່ວ່າມັນກ້ອນໃຫຍ່ໆທຸກຄົນ ສ່ວນລາຄາຊາລາເປົາມັນກ້ອນໜຶ່ງ 6000 ກີບເດີ. ໂອ້ ທຸກຄົນ ເຮົາລືມໄປ ຮ້ານນີ້ເພິ່ນຈະມີຊາລາເປົາທອດນຳໃດ໋ ເຮົາກໍເຄີຍກິນເທື່ອນີ້ເທື່ອແລກ. ເອົາຊາລາເປົາໄປທອດຫັ້ນນະທຸກຄົນ ໂຕທີ່ເພິ່ນເອົາໄປທອດນັ້ນຈະເປັນຊີ້ນໝູນີ້ແຫຼະ. ປົກກະຕິກໍເຄີຍກິນແຕ່ຊາລາເປົາໜຶ້ງຫັ້ນນະ ແຕ່ອັນນີ້ມາກິນຊາລາເປົາທອດ ບໍ່ເຄີຍກິນຈັກເທື່ອ. ມັນກໍຊິເປັນແຫ້ງໆຢູ່ທາງໃນທຸກຄົນ ເພາະວ່າເພິ່ນເອົາໄປທອດເດ້. ເວລາເຮົາກິນເຂົ້າໄປຫັ້ນ ລົດຊາດເພິ່ນຈະອອກຫວານໜ້ອຍໜຶ່ງ ຫວານກົມກອບຫັ້ນນະທຸກຄົນ. ເອມກໍຫາກໍເຄີຍເຫັນຄືກັນວ່າມັນມີຊາລາເປົາທອດນຳທຸກຄົນ. ໂດຍລວມແລ້ວຊາລາເປົາຮ້ານນີ້ເຕັມ 10 ໃຫ້ 10 ເດີທຸກຄົນເດີ. ມາຕໍ່ກັນທີ່ສາວນົກທຸກຄົນ ສາວນົກເພິ່ນກໍກິນລົດເຜືອກຍັງບໍ່ຢຸດບໍ່ເຊົາ ເພິ່ນບອກວ່າມັນແຊບແຮງ. ຕາມເພິ່ນເວົ້າ ເພິ່ນບອກວ່າເພິ່ນບໍ່ເຄີຍກິນຊາລາເປົາແຊບແບບນີ້ຈັກເທື່ອ. ພໍມື້ນີ້ເອມຊວນຊິມກິນ ເພິ່ນປະຕິດໃຈເລີຍວ່າຊັ້ນ ມື້ໜ້າຊິໄປຊື້ເດີ ເພິ່ນວ່າຈັ່ງຊັ້ນ. ກິນຄຳນ້ອຍໆບໍ່ສະໃຈ ກິນຄຳໃຫຍ່ໄປເລີຍ ໃຫ້ FC ເບິ່ງເລີຍຈ້າ. ເບິ່ງແຕ່ກ້ອນຊາລາເປົາເພິ່ນທຸກຄົນ ເປັນຕາແຊບຕາແຊບ. ນີ້ເດີທຸກຄົນເດີ ຮ້ານເພິ່ນຈະຢູ່ຕິດກັບຮ້ານຊູພີປ້າຍ ສ່ວນຫຼາຍເຂົາຈະເອີ້ນວ່າຢູ່ເສັ້ນຮ້ານຊິນດາດສະບາຍດີ. ຖ້າໃຜມາຮ້ານສະບາຍດີ ຂີ່ໄກລົງມາໜ້ອຍໜຶ່ງ ຮ້ານເພິ່ນກໍຈະຢູ່ທາງຊ້າຍມື. ຖ້າໃຜມາທາງເສັ້ນໃນເມືອງ ແມ່ນໃຫ້ລ້ຽວບ່ອນສີ່ແຍກທະນາຄານລາວຝຣັ່ງເດີ ຂຶ້ນໄປໜ້ອຍໜຶ່ງ ຮ້ານເພິ່ນຈະຢູ່ທາງຂວາມື.